ຕອນອ້າຍໂພສເຟສນະ ໄດ້ເຫັນອ້າຍໂພສຢູ່ບໍ່? ເຫັນ. ບໍ່ໄດ້ບອກບໍ່ວ່າສາວບ້ານທົ່ງບໍ່ໄດ້ຂີ້ຄຸຍ ພຽງແຕ່ອ້າຍຮັກກາຍຊື່ໆເນາະ. ນ້ອງໆຮຽນຢູ່ໃສແດ່ນີ້? ຮຽນຢູ່ຫ້ອງໃດແດ່? ຫ້ອງໃດແດ່? ມ.5 ມ.6. ອໍ ເຫັນບໍ່? ເອົາເລີຍ ເອົາເລີຍ ເອົາເລີຍ. ໂອເຄ ຜູ້ສາວໄດ້ກິນບໍ່? ຜູ້ສາວຢາກແລ້ວນະ ຜູ້ສາວຢາກ ເອົາຜູ້ສາວນະ. ໂອ້ ເດ້ ໄປພີ່ນ້ອງ ເອົ້າ ບັດນີ້ຂອບມົກຂອບໃຈພີ່ນ້ອງຊາວບ້ານຍາງເບິດທຸກຄົນເດີ ໂດຍສະເພາະສາວບ້ານຍາງ. ບາຍບາຍ ສາວບ້ານຍາງ. ກະເຈາະແຈກຄໍກັນເດີ ຝາກລົດໄວ້ນີ້ເດີ. ລູກບໍ່ນີ້? ບໍ່ ຫຼານ ຫຼານ. ໂອ້ ຮູ້ແລ້ວພີ່ນ້ອງ ຮູ້ແລ້ວ. ໂອ້ ອາຍລູກເນາະພຸ້ນ ຜູ້ສາວນ້ອຍພຸ້ນ. ໂອ້ ສາວນ້ອຍບ້ານຍາງ ຫຼາຍເດີພຸ້ນນະ. ອັນນັ້ນກໍສາວບ້ານຍາງເບິດແມ່ນບໍ່? ກະມູນບ້ານຍາງ. ເຫັນບໍ່? ກະມູນບ້ານຍາງບໍ່? ທາງພຸ້ນເຮືອນຜູ້ແມ່. ຊັ້ນ ສາວສ່ຳນ້ອຍ. ໂອ້ ໄປທາງໃດ? ບາຍບາຍ. ນີ້ ນຳມາເຂົ້າກອງຈົນໄດ້. ໄປ ດຽວເຮົາໄປຕາມຫາສາວແຫຼມກັບສາວຫຍັງເກາະລູກ? ໄປ ບ່າວສຸກ ເຮົາຕ້ອງນຳຫາເພິ່ນ ເພິ່ນຫາກປົບກອງເຮົາເດ້ມື້ນັ້ນນະ. ເຮົາຕ້ອງນຳຫາໂຕໃຫ້ໄດ້. ຝາກລົດໜ່ອຍເດີແມ່ເດີ. ນ້ອງຫຍັງກັບນ້ອງຫຍັງ ມາແນະນຳກ່ອນ. ອັນເສື້ອຂາວນີ້ຊື່ຫຍັງລູກ? ນາງວຽງຈັນ. ອັນເສື້ອດຳໆ ເບີ 11 ເດ້? ນາງເຊືອງ. ໂອ້ ໄປໆໆ ສອງສາວນ້ອຍ ພາໄປຫາຜູ້ສາວປົບເຮົາມື້ກ່ອນນັ້ນ ເຮົາຊິນຳຫາບາດນີ້. ໃສເຮືອນລາວຫຼັງໃດ? ຫັ້ນ ປົບຂຶ້ນເຮືອນລະ ອັນນີ້ກໍໄດ້. ປ້າ ເຂົ້າຮອດສ້ວມພຸ້ນ ໂພດບໍ່ ເຂົ້າຮອດສ້ວມ. ໃສ ຜູ້ນັ້ນບໍ່? ອັນນີ້ເຮືອນໃຜຫຼັງນີ້? ຮະ? ໂອ້ ວ້າ ໂຕເດັກນ້ອຍຫຼາຍອີ່ຫຼີບ້ານນີ້. ໃສ? ຢູ່ເຮືອນໃສ? ຜູ້ໃດ? ໃສສາວແຫຼມມາ? ຜູ້ນີ້ບໍ່? ຜູ້ປົບມັນນະໃດ? ແມ່ນບໍ່? ໄປວັງໆເລີຍບາດນີ້. ໄປຫາໝູ ໄປຫາໝູ ຫາໝູລາວຮະ? ຫາໝູລາວມື້ວານ. ໝູລາວແລ່ນນຳເບາະ? ຮອດແລ້ວ ຮອດແລ້ວ ຮອດເຮືອນເພິ່ນແລ້ວພີ່ນ້ອງ. ສາວແຫຼມ ໂອ້ ບໍ່ຫານໄປ ອ້າຍໄປຫາເອງ. ນີ້ເຮືອນນາງໄມທີຈ້ະ. ໃສເຮືອນນາງໄມທີຢູ່ໃສ? ສອງຫຼັງນັ້ນເດ້ຈ້ະ. ໂອ້ ສອງຫຼັງຫັ້ນເບາະ? ໂອ້ ມາໄດ້ໄໝ? ເອີຍ ມາທັກທາຍອ້າຍກ່ອນໜ້ອຍໜຶ່ງ ໄວໆໆ ອ້າຍຊິຖາມເຫດຜົນນີ້ ເລັວໆ ອ້າຍຊິຖາມເຫດຜົນນີ້. ມາ ນ້ອງແຫຼມມາ. ແຫຼມປານນັ້ນ ແຫຼມ. ໂອ້ຍ ໄປອາຍກັນເລີຍນີ້ ໄປປົບອີກລະ. ມາຊະ ອ້າຍບໍ່ຖ່າຍ ມາ ອ້າຍຖາມຊື່ໆ ມາ. ບໍ່ສຸກຖືໃຫ້ອ້າຍແດ່ ອ້າຍບໍ່ຖ່າຍລະ ຊິໄປຖາມເພິ່ນຊື່ໆ. ດຽວຊິຖາມນ້ອງຊື່ໆ ອ້າຍບໍ່ຖ່າຍລະ ອ້າຍຊິຖາມເຫດຜົນກ່ອນ. ພວກນ້ອງສອງຄົນດີໆບໍ່? ຢືນຢັນຕົວຕົນແມ່ນແທ້. ເຮັດໃດຈັ່ງຮູ້ວ່າແມ່ນຕົວເອງ? ເບິ່ງຄລິບຫັ້ນໄດ໋ ເປັນຫຍັງຈັ່ງແລ່ນ? ອາຍຸແຕ່ຜູ້ ອາຍຸແຕ່ຟາກພຸ້ນ ແມ່ນບໍ່? ຍັງຮຽນຢູ່ບໍ່? ເອົາອອກມາໄດ້ເລີຍ ອອກມາຫາໃຊ່ໄໝ? ອາຍອ້າຍບໍ່? ອາຍກ້ອງ ອາຍຫຼໍ່ເພິ່ນບໍ່? ຕອນນັ້ນຮຽນຢູ່ຫ້ອງໃດ? ມ.3 ຮຽນຢູ່ ມ.3. ເປັນຫຍັງຈັ່ງປົບມື້ນັ້ນນະ ອາຍອ້າຍນີ້? ອາຍຸແຕ່ພຸ້ນ ເຮັດໃດຮູ້ວ່າອ້າຍຖ່າຍເອົາ? ບໍ່ຮູ້. ທີແລກອ້າຍວ່າຊິເຮັດຂີ້ຕົວະຊື່ໆ ອ້າຍວ່າຊິຍິງກ້ອງໃສ່ຊື່ໆແຫຼະ. ບັດນີ້ເຫັນພວກນ້ອງແລ່ນ ອ້າຍກໍເລີຍກົດເອົາເລີຍ. ເອົ້າ ເພິ່ນແລ່ນແລ້ວ ສາວບັນຍາງແລ່ນແລ້ວ. ມີເອື້ອຍນ້ອງຈັກຄົນ? ສາມຄົນ. ສາມຄົນ. ຜູ້ໃດນ້ອງເຈົ້າ? ໃສຜູ້ໃດນ້ອງເຈົ້າ? ດຶງມາພີ້ ດຶງມາພີ້ ດຶງມາພີ້. ໃຫ້ຮຽນຫ້ອງດຽວບໍ? ແມ່ນ. ນ້ອງແນມກັບນ້ອງຫຍັງເກາະ? ໄມທີ. ໄມທີ. ເອົາ ແຮ່ງປົບໄປເຕັກບາດນີ້ ດັງຕື່ມອີກລະ ປົບໄປເຕັກນະ. ມາລົມ 5 ນາທີ ອ້າຍຂໍເວລາ 5 ນາທີ ອ້າຍຊິເມືອແລ້ວໄດ໋. ມາໄວ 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 ມາ. ບໍ່ຢາກຮູ້ຈັກອ້າຍບໍ? ຢາກ ຢາກຮູ້ ຢາກຮູ້ຄືປົບຊະ. ກີ້ ເຮັດອີກ ມີໝູ່ອີກບໍ? ມີ. ເອົາ ຮຽນຢູ່ນີ້ເບິດບໍ? ຮຽນຢູ່ ຮຽນນີ້ເບິດເລີຍ. ອຸ້ຍ ຮະ ໃສ່ ໃສ່ ອີກກີ້. ຜູ້ໃດຮຽນເກັ່ງກວ່າໝູ່? ບໍ່ເກັ່ງຈັກຄົນ. ແມ່ນ. ວ້າຍ ຫາກິນເປັນບໍ່? ຫາຫຍັງແດ່ເປັນ? ຫາຫຍັງແດ່? ຫາກົບ ຫາປາ ຫາກົບ ຫາຂຽດ ຫຼືວ່າຫາເງິນໃນຖົງອີ່ແມ່? ຫາໜໍ່ໄມ້ ຫາໜໍ່ໄມ້ກໍເປັນ. ເປັນ. ໄກບໍ່ ບ່ອນຫາໜໍ່ໄມ້ຂອງນ້ອງ ໄກບໍ່? ທຳມະດາເນາະ ເຈົ້າເນາະ ແຕ່ອ້າຍຍ່າງນີ້ຕິເນາະ ແຕ່ອ້າຍຍ່າງນີ້ແມ່ນບໍ່ທຳມະດາ. ເຫັນແລ້ວເດີ. ມາ ອ້າຍຂໍຖ່າຍຮູບນຳນະ. ມາ ມາຢືນ ຖ່າຍຮູບໃຫ້ ມາສຸດທ້າຍໃຫ້ນະ ຖ່າຍຮູບນຳນະ. ມາລະ ມາ ມາ ອ້າຍຖ່າຍແດ່ ມາ ອ້າຍຊິເຕີມບັດໃຫ້ ບັດໜຶ່ງໄວ້ ມາໄວ້ ມາຖ່າຍຮູບ ມາ ມາ ມາຖ່າຍຮູບຊື່ໆ ມາຖ່າຍຮູບ. ບ່າວສຸກ ບີບໃຫ້ແດ່ ບ່າວສຸກເອີຍ. ເດີ ເບິ່ງກ້ອງແດ່ໜ້ອຍໜຶ່ງ. ໄອ້ ຂໍຖ່າຍຮູບແດ່. ຫຍັບເຂົ້າໃກ້ໆກັນແດ່ເດີ. ຫຍັບເຂົ້າໃກ້ໆແດ່. ໂອ້ ຍັງຫ່າງໂພດ ຍັງຫ່າງໂພດ. ເຂົ້າໃກ້ໆ. ເອົາ ໜຶ່ງ ສອງ ໜຶ່ງ ຖ່າຍຮູບເຮັດອັນນີ້ບໍ່? ສອງນິ້ວບໍ່? ແມ່ນບໍ່? ສອງນິ້ວແຕ່ບໍ່ສອງໃຈ ແມ່ນບໍ່? ໂອ້ ບໍ່ເຖິງ 10 ຮູບຊິນີ້ແຫຼະ. 10 ຮູບ 10 ຮູບລະ. ສອງຄົນນີ້ມັນໃຜງາມ? ນາງແຫຼມ. ນັ້ນ ກອງເຊຍຫຼາຍແທ້. ນາງໄມທີ. ນາງໄມທີກໍງາມແຫຼະ ງາມເບິດສອງລະວ່າ. ແມ່ນ ກະເຈົ້າງາມເບິດ. ງາມເບິດ ແມ່ນ ແມ່ນ. ເຮົາລະເຮົາຂີ້ຮ້າຍ. ປູ ຄາລົມເພິ່ນບໍ່ທຳມະດາ ເບິ່ງດູ. ບັດໃຫຍ່ມາກໍຄືຊັ້ນໃດ ລາວບໍ່ໄດ້ອາຍເລີຍເດ້ຫັ້ນນະ. ບ່ອນນັ້ນລະບ່ອນອາບນ້ຳບໍ່ລະ? ບ່ອນອາບນ້ຳທຸກມື້ບໍ່? ບ່ອນນ້ຳລິນນະ. ແມ່ນ. ໄປຫາບນ້ຳເດ້. ຫາບນ້ຳກໍຫາບຢູ່ນະ. ຫາບຢູ່ຫັ້ນເລີຍ. ເຫັນບໍ່ ລາວຕອບແທນໝົດເລີຍ. ແລ້ວພວກນ້ອງ ໄປ ພາອ້າຍໄປຫາງົມກົບງົມຂຽດປະ. ບໍ່ເອົາເລີຍ ເຈົ້າບໍ່ໄປ ກໍເຈົ້າອາຍ. ເອົາ ເອົາ ໃຊ້ເບີຫຍັງ? ເອົາເບີມາ ຊິເຕີມເນັດໃຫ້ນີ້ ໄປ. ອົາມາ ຊິໂທຫານີ້ ກາບໍ່? ກາໃຫ້ເບີບໍ່? ປິດແລ້ວ. ໂອ້ໂຫ ລືມເລີຍໄດ໋. ເຮົາກໍທັກອ້າຍເມືອກ່ອນເດີຊັ້ນເດີ. ໂອ້ ໂດຍໄວແທ້. ບາຍບາຍກ່ອນຊັ້ນມາ. ຄັນບໍ່ບາຍບາຍບໍ່ເມືອ. ໄປ ໄປ ໄປກັບຊະ. ເອົາ ຂອບໃຈເດີນ້ອງໆເດີ. ມື້ໜ້າອ້າຍມາຫຼິ້ນນຳເດີ. ໂດຍ. ນານ ໄປລະ. ຢູ່ໃສເຮືອນນ້ອງໃໝ່ທີ່ຢູ່ໃສ? ໂອ້ ຫຼັງນີ້. ໄປ ໄປ ຜູ້ນີ້ເວົ້າເກັ່ງເນາະ ຜູ້ນີ້ເນາະ. ຮຽນຫ້ອງໃດລະລູກ? ປ.3 ປ.3 ປ.4 ປ.5 ໄປ ໂອເຄ ບາຍບາຍທຸກຄົນ ບາຍບາຍເດີ. ເກັ່ງຫຼາຍ ເກັ່ງຫຼາຍ ເກັ່ງຫຼາຍ. ໂອ້ ນ້ອງໆເກັ່ງອີ່ຫຼີ ນ້ອງໆເກັ່ງ ເກັ່ງແຮງ. ແມ່ ນ້ອງໆເພິ່ນວ່າຢາກກິນຂະໜົມ. ດຽວບໍ່ຕຽງພາໄປກິນຂະໜົມ. ເອີ້ນໝູ່ມາເລີຍຫະ ເອີ້ນໝູ່ມາໄວ້. ເຂົາບໍ່ອາຍ ເຂົາອາຍບໍ? ນີ້ພຸ້ນ ມີໃຜຊື່ຫຍັງແດ່ລູກ? ໃຜຊື່ຫຍັງແດ່? ເອົາ ເລີ່ມຈາກຜູ້ນີ້ກ່ອນ. ນາງວຽງ ນາງເຄນນີ ນາງສຸກສີຈ້ະ ນາງເຊື່ອງ ນາງເຊື່ອງ. ໄປ ສີ່ຄົນ ສີ່ສາວເດ້ ມີເມຍຕື່ມອີກແລ້ວເດ້. ແໝ ຕ່ອຍໝາກກະບົກປົກໆຢູ່ພຸ້ນ ເຫັນບໍ່? ນາງນິດາ. ນິດາ. ຮູ້ຈັກ ຫື? ນາງວ່າບໍ່ເອົາຂະໜົມ ລາວຢາກໄດ້ເງິນຈ້ະ. ໂອ້ ເງິນມັນກະບໍ່ມີແລ້ວເນາະ ໄປເອົາຂະໜົມເອົາ. ໂດຍ. ເອົາຂະໜົມເອົາລູກ ເອົາຂະໜົມເອົາ ເງິນມັນຊິໄດ້ໜ້ອຍເດີ ມັນຫຼາຍຄົນເດີ. ໂອເຄບໍ່? ໂອເຄ. ຮູ້ຈັກອ້າຍບໍ່? ອ້າຍຫຍັງ? ອ້າຍຫຍັງ? ເອົາ ເວົ້າໃຫ້ຖືກ. ອ້າຍຫຍັງ? ອ້າຍເຈົ້າຖ່າຍຮູບນັ້ນແຫຼະ. ອ້າຍເຈົ້າ ຫຍັງ? ອ້າຍເຈົ້າຖ່າຍຮູບ. ອ້າຍຕຽງຄຳນາກາຍ ເວົ້າດູ. ອ້າຍຕຽງຄຳນາກາຍ. ເກັ່ງຫຼາຍ. ໂອ້ ໂຕຄວາຍກໍຫຼາຍໄດ໋ພີ່ນ້ອງເອີຍນີ້. ໂຕຄວາຍບ້ານເພິ່ນຫຼາຍໆ. ໄປຢູ່ໃສຮ້ານຂະໜົມລູກ? ໄປແລ່ນໄປເລີຍ ໄປຖ້າອ້າຍພຸ້ນເດີ. ໄປ ໄປຖ້າອ້າຍພຸ້ນເດີ. ໄປລູກໄປ ໄປນຳກັນລູກໄປ ໄປ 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 ມາ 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 ມາລູກມາ ມາເອົາຂະໜົມ ມາເອົາຂະໜົມ. ໂອ້ ໄປແລ້ວ ແລ່ນໄປແລ້ວ. ໂອ້ ນີ້ ໂອ້ ແລ່ນຫັນຂະໜາດ. ປາດໂຕ ປາດໂຕ. ຮະ? ຊື່ກີ້. ຮຽນຢູ່ບໍ່ລູກ? ຮຽນຢູ່ໃສ? ຢູ່ບ້ານຍາງນີ້. ໂອ້ ຮູ້ຈັກອ້າຍແນວໃດລະ? ຮູ້ນຳເຟສ. ຮູ້ນຳເຟສ. ບໍ່ແມ່ນຮູ້ນຳຄລິບອັນນ່າ ເຂົາສາວນັ້ນແລ່ນຫັ້ນບໍ? ເຫັນ ເຫັນຢູ່ບໍ? ໝູ່ກັນບໍ? ເປັນຈັ່ງໃດ ເຫັນທຳອິດ ເຫັນແຕ່ຫຼັງຊື່ໆ ກໍຈື່ແມ່ນບໍ່? ຈື່ວ່າ ໂອ້ຍ ໝູ່ເຮົາດັງແລ້ວແມ່ນບໍ່? ລາວແວ່ຢູ່ນັ້ນກໍເຮືອນ. ແມ່ນບໍ່? ບ່ອນອ້າຍແວ່ຫັ້ນໃດ? ບ່ອນອັນວ່າສັບໝາກກະບົກຫັ້ນແມ່ນບໍ່? ຢູ່ຂ້າງໆນັ້ນ. ບ່ອນອ້າຍກິນສົ້ມຫັ້ນ. ເອົາ ຂອບໃຈທີ່ທັກອ້າຍເດີ. ຂອບໃຈ ຂອບໃຈ. ດຽວໄປແຈກຂະໜົມນ້ອງໆກ່ອນພີ່ນ້ອງເອີຍ. ດຽວໄປແຈກຂະໜົມເດັກໆກ່ອນ. ໄປຢາຍຂະໜົມເດັກໆກ່ອນ. ອ້າວ ມີແຕ່ຄົນຊິປົບເວີຍບ້ານນີ້. ໂອ້ ເນາະ ປົບເຮັດອີ່ສັງວະ? ເອົາເດັກນ້ອຍເດີ ມີເດັກນ້ອຍບໍ່? ໂອ້ ສອງນິ້ວອີກ ເກັ່ງແທ້. ຜູ້ບ່າວກໍມີເດີ ບໍ່ແມ່ນມີແຕ່ຜູ້ສາວເດີ ຜູ້ບ່າວກໍມີພີ້. ໂອ້ ຈຸດນີ້ ຈຸດນີ້ ໃສ ໃສຮ້ານຂະໜົມຫາ ຢູ່ໃສ? ໄປ ມາ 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 ນີ້ ໂອ້ ເດ ມາຂາຍໝາກກະບົກແລ້ວ ທາງນີ້ແມ່ນບໍ່? ໄປ ອ້າຍຊິເອົາໃສ່ນີ້ໃຫ້ ໄປ ໄປ ໄປບໍ່? ເຈົ້າມາຢູ່ນຳບໍ່? ມາຢູ່ຄູ່ມື້ບໍ່ລະ? ຫົດສວນ. ໂອ້ ໄປຫົດສວນ. ໂອ້ ໄປຢາຍຂະໜົມເດັກໆກ່ອນ. ໃສ ມາກັນຈັກຄົນ? ເຂົ້າແຖວ ທັງໝົດ ກົງ ເຂົ້າແຖວ ເປັນລະບຽບ. ມາ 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 ດຽວລ້ຽງຂະໜົມເດັກໆກ່ອນໜ້ອຍໜຶ່ງ. ໃຫ້ຜູ້ໃດເຈົ້າຂອງງານນີ້ ມາຢາຍຂະໜົມເດັກໆກ່ອນ. ໃຊ້ມີຂະໜົມອີ່ຫຍັງແດ່? ໂອ້ ມືດຕື້ໆເລີຍ. ວ້າວ ໂຕ ເອົາເບິ່ງວ່າຂະໜົມມັນໂດນກວ່າ ນີ້ເບິ່ງ ນີ້ເນາະ. ເທົ່າໃດອັນນີ້? ໂອ້ ຫຼາຍກວ່ານີ້ເນາະ. ມັນຈະໜັກເນາະ. ຖົງຈັກພັນຕົວນີ້? ຕົວນີ້ເລີຍ ຂາຍລວມເດ້ ເທົ່າໃດ? 50 ບາດ. ໂອເຄ ໂອເຄ ມາເຂົ້າແຖວ ເຂົ້າແຖວກັນເບິດເລີຍ ແຖວຕົງ ທັງໝົດຕົງ ເຂົ້າແຖວນີ້ ມາຕໍ່ແຖວ ຜູ້ໃດຊິເອົາລະຕໍ່ແຖວ ຜູ້ໃດຊິກິນຂະໜົມມາຕໍ່ແຖວ ເລັວໆ ເຂົ້າແຖວ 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 ເຂົ້າແຖວ. ເອົາຜູ້ນີ້ຢູ່ໜ້າ ເຊື່ອງຢູ່ໜ້າ. ມາ ມາ ເຂົ້າມາ ມາລົງ ມາລົງ. ໂອ້ ບາດນີ້ ຢ້ານອີ່ຫຍັງວະ? ເອົາ ເອົາ ນີ້ໃຫ້ສອງຖົງ ເອົາ ເອົາ ລູກ ແມ່ລູກ ຂອບໃຈ ຂອບໃຈ ເກັ່ງຫຼາຍ ເອົ້າ ຂອບໃຈ ໂອເຄ ເກັ່ງຫຼາຍ ເອົ້າ ຢ້ຽມ ເອົ້າ ໂອເຄ ມາ ເອົ້າ ໂອເຄ ເກັ່ງຫຼາຍ ເອົ້າ ເຫັນບໍ່? ເອົາ ໄປ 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 ເອົາເລີຍ ເອົາເລີຍ ເອົາລູກ ໂອເຄ ເກັ່ງຫຼາຍ ເກັ່ງຫຼາຍ ເອົາ ຕັ້ງໃຈຮຽນເດີ ຕັ້ງໃຈຮຽນເດີ ອ້າວ ເຢ້ ເກັ່ງຫຼາຍ ເກັ່ງຫຼາຍ ເອົາລູກ ເອົາ ເກັ່ງຫຼາຍ ອ້າວ ຕັ້ງໃຈຮຽນເດີ ຕັ້ງໃຈຮຽນເດີ. ວ້າວ ມັນນ້ອຍແທ້ ເອົາ ບັກນ້ອຍໆນີ້ ຂອບໃຈເພິ່ນມາ ເອົາເລີຍ ເອີຍ ມາ ເຂົ້າມາ ອ້າວ ເອົາ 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 ສ່ຳນີ້ໄດ້ແຮງເດີ ສ່ຳນີ້ ເບິດແລ້ວບໍ່? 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 ໂອ້ ເບິດລະ ດຽວໄປຢາຍຜູ້ນັ້ນແຫຼະ ມາ ອັນນີ້ໄດ້ບໍ່ເອົາບໍ່? ບໍ່ ແມ່ລູກອ່ອນນີ້ບໍ່ເອົາບໍ່? ເອົາ ມາແລ້ວກັບມາກະບົກມາ ແລ້ວກັບມາກະບົກສອງອັນເດີ ໂດຍ ຍັງມາຈ່າຍໄດ້ເດີ. ມັນຂາຍມາກະບົກ ໂດຍ ໂດຍ ໂອ້ ມັນເຂົ້າບໍ່ໄດ້ທາງນັ້ນນະ ມີແຕ່ຄົນ ດຽວ ດຽວ ມີຄົນແກ່ເສື້ອບໍ່? ທາງນັ້ນມັນແກ່ເປື່ອຍຢູ່ ໄດ້ແລ້ວບໍ່ຂະໜົມມາ? ຂອບໃຈ ໄປ ຂາຍເດີ. ດາວກິນເດ້ ດາວຢາກ ໄດ້ເດີ ມາພີ້ເດ້ ໄດ້ຄ່ອຍໄປຍ່າງ ນີ້ ຂອບໃຈຫຼາຍໆ ເອົາລູກ ເອົາ ມາພີ້ນະແມ່ ຂອບໃຈເດີ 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 ຂອບໃຈເດີ. ມັກປັນດຽວຄົນລະຖົງເນາະ ໄດ້ບໍ່ລູກ? ຂອບໃຈເດີ. ຜູ້ສາວໄດ້ກິນບໍ່? ຜູ້ສາວຢາກແລ້ວນະ ຜູ້ສາວຢາກ ເອົາຜູ້ສາວມາ. ໂອ້ ເດີເກີນອ້າຍບ່າວເລີຍ. ເອົາ ແມ່ລູກອ່ອນກໍເອົາ ແມ່ນບໍ່ ແມ່ລູກອ່ອນບໍ່? ອັນນີ້ເປັນ ພີ່ນ້ອງ ອັນນີ້ນີ້ເປັນຈຸດຊຸມນຸມບ່ອນທີ່ເພິ່ນ ຄັນຈະວ່າແລ້ວກໍເປັນບ່ອນທີ່ເພິ່ນຕັກນ້ຳເນາະ ຕົວນີ້ໄຫຼເບິດປີເລີຍເນາະ ໄຫຼເບິດປີເລີຍພີ່ນ້ອງເອີຍ. ຄັນຈະວ່າແລ້ວກໍອາບນ້ຳກໍຢູ່ນີ້ ຫາບເມືອກິນເມືອໃຊ້ແມ່ນຢູ່ນີ້ເບິດເລີຍ. ຄືວ່າມາໃຊ້ນ້ຳຈຸດນີ້ ແຕ່ກໍຍັງດີເດ້ ມັນບໍ່ເບິດຈັກເທື່ອ ເບິດປີ ບໍ່ເບິດຈົນຫ້າມັນກໍແຫ້ງແຫຼະ. ແຫ້ງບໍ່? ໂອ້ ແຫ້ງເລີຍ. ໂອ້ ແຫ້ງເດືອນດຽວເນາະ. ກໍຫ້ວຍໂພດ ຕີນຜາໂພດ. ໃຫ້ເຈົ້າອັນ ເອົາໝາກກະບົກໃຫ້ຂ້ອຍແດ່ໄດ້ບໍ່ ຈັກຄົນລະສອງເມັດ. ເອົາໝາກກະບົກຂາຍບໍ່ ຂາຍມື້ວານນີ້ ໂລເທົ່າໃດຂາຍ ມັນຍັງຈະເຮີເປັນກຳພຸ້ນນະ ຂອງເນາະ ບໍ່ ຕັ້ງເຈົ້າເອົາໄປຂາຍ ຜູ້ໃດກໍໄດ້ເກັບຊື້ແລ້ວໄປຂາຍຢູ່ບ້ານຜາດ່າງໂລ 20 ໂລ 18 ໄດ້. ບ້ານພະດັງໂລ 20 ເອົາໄປຂາຍໂລດ. ໂລ 18 ເດີ ໂລ 18. ໄປພີ່ນ້ອງ ເອົ້າ ບັດນີ້ ຂອບມົກຂອບໃຈພີ່ນ້ອງຊາວບ້ານຍາງເບິດທຸກຄົນເດີ ໂດຍສະເພາະສາວບ້ານຍາງ. ບາຍບາຍສາວບ້ານຍາງ. ບາຍບາຍແມ່. ຈຸດຫາບນ້ຳອີ່ຫຼີໄດ໋ພີ່ນ້ອງເອີຍ ຈຸດອາບນ້ຳ ຈຸດເອົານ້ຳ ແມ່ນຢູ່ຈຸດນີ້ເລີຍ. ປາດໂທ້ ຜູ້ໃດເຄີຍຜ່ານວິຖີຊີວິດແບບຊີ້ແດ່ ກະຄອມເມັນເບິ່ງເນາະພີ່ນ້ອງເນາະ. ຖືວ່າຈຸດຊຸມນຸມຫາບນ້ຳອີ່ຫຼີໄດ໋ ເຫັນບໍ່? ສຸດຍອດ. ປາດໂທ້ ຜູ້ໃດກໍມາຫາບເອົາຢູ່ນີ້ເບິດເລີຍເນາະ. ໃຜກໍຫາບຢູ່ນີ້ເບິດເລີຍ. ນີ້ເອົາໄປໃຫ້ອັນໄອ້ນ້ອຍຢູ່ເຮືອນຫຼັງນັ້ນໜ່ອຍເດີ ບ່ອນໄອ້ຈອດລົດຫັ້ນເດີ. ມັນບໍ່ກ້າລົງມາ ມັນອາຍ. ເອົາໄປຢາຍຕາມທາງເລີຍ. ເອີ ເນາະ. ລິງຊູຟັດ ລິງຊູຟັດ. ອຶບ ເອົາ ແລ່ນ ແລ່ນເຂົ້າໄປ ແລ່ນ ແລ່ນ ແລ່ນ. ເພິ່ນກຳລັງເກດທາງເນາະພີ່ນ້ອງເນາະ ໃຫ້ສ້ອມແປງເກດຈາກທີ່ທາງເປັນຂຸມ ເປັນຂຸມເປັນຮ່ອງ ເພິ່ນກະເກດຖົມໃຫ້ມັນພຽງເນາະ. ເພິ່ນກຳລັງສ້ອມແຊມປົວແປງຖະໜົນຫົນທາງ ຢູ່ແຖວບ້ານຊົງບ້ານຍາງເນາະ. ທັງເກດທັງໂລ. ຈຸດນີ້ນີ້ ຕອນພໍ່ຕຽງມາຫັ້ນຊິເປັນຮ່ອງເລິກເນາະ ແຕ່ຕອນນີ້ເພິ່ນກະເກດແລ້ວກະໂລ ເພື່ອລົບຮ່ອງຫັ້ນອອກໃຫ້ເບິດ ແລ້ວກະພຽງແລ້ວເນາະ. ຕອນນີ້ກຳລັງດີເລີຍ ທາງກະແລ່ນໄດ້ສະດວກສະບາຍຂຶ້ນຕື່ມຫຼາຍເຕີບລະ. ຕອນນີ້ຮອດບ້ານເມືອງຫຼວງແລ້ວເນາະພີ່ນ້ອງ ເປັນບ້ານຊົນເຜົ່າຍໍ ໄລ່ໂຕງົວ ໄລ່ໂຕງົວກັບເຮືອນແລ້ວ. ບ້ານນີ້ຊິເປັນບ້ານຊົນເຜົ່າຍໍຂອງແທ້. ຕໍ່ໄປກໍຈະເປັນບ້ານຊົນເຜົ່າຊຳ. ຊົນເຜົ່ານີ້ກໍຢູ່ຄົນລະໝູ່ບ້ານ. ສ່ວນໃຫຍ່ແຕ່ລະຊົນເຜົ່າເຂົາເຈົ້າກໍຈະແຍກກຸ່ມກັນເນາະ. ເມືອເດີ. ຄືໝູ່ບ້ານນີ້ບໍ່ຕຽງຄຸ້ນເຄີຍ ເພາະວ່າບໍ່ຕຽງມາບ້ານເພິ່ນດຸ. ຮະ? ອ້າຍກໍຢາກໄປເຄັ່ງໂສ້ລົດຢູ່. ພຸ້ນແຫຼະ ຕົ້ນສຸດພຸ້ນແຫຼະ. ໂອ້ຍ ຢາກເຄັ່ງໂສ້. ໂອ້ຍ ໂອ້ ກັບໄປແກ່ຫີນມາວະ. ເອີ ມັນໄປຍາກເນາະ. ເຂົາເກດແລ້ວຕິ? ເຂົາເກດແລ້ວ ໄປແລ້ວ. ເອີ ຂອບໃຈ ຂອບໃຈ. ໂອເຄ ໂອເຄ ໄປກ່ອນ. ອ້າຍຕໍ່ພີ່ນ້ອງເຮົາ ດຽວໄປເລາະເບິ່ງສາວບ້ານທົ່ງປິດທ້າຍກ່ອນ ຊິມີບໍ່ ຊິໂຊກດີບໍ່? ໂອ້ ຫາບນ້ຳມາ. ເອົ້າ ຄືຍັງມາຫາບນ້ຳຢູ່ຊະ? ຫົດຢູ່ໃສສວນ? ຫົດຢູ່ໜ້າເຮືອນນັ້ນ. ໜ້າເຮືອນນີ້? ແມ່ນ. ໂອ້ຍ ນຳກ່ອນ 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 ພີ່ນ້ອງເອີຍ ເຫັນແລ້ວ ເຫັນແລ້ວອົດບໍ່ໄດ້. ຄືເຫັນຈັບໝູຊິເຮັດຮີດບໍ? ວ້າຍ ວ່າເປັນຕາຢ້ານແທ້. ຕອນແຕ່ຂອງໝູຕິ? ໂອ້ ເຫັນມັນຮ້ອງອີກ ອີກ ອີກຢູ່ພີ່ນ້ອງ. ໄດ້ນ້ອງເພິ່ນ. ໂອ້ ຫົດສວນຢູ່ນີ້ ໄດ້ໄປຫາບເອົາເນາະ. ເກືອໝູອີກ ເຫັນຈັບໝູອີກ ອີກ ກໍດຽວຊິເຮັດຮີດຊະດອກ. ບໍ່ ຕອນຫາໝູ. ວ້າຍ ວ່າເປັນຕາຢ້ານແທ້. ເອົາ ກໍຕອນໃຫ້ມັນໄປຖືກກ້າວໄດ້. ໂອ້ ຕອນແຕ່ຫາໝູຢູ່ຫັ້ນຕິ. ຄັນເວົ້າຕອນຮອດຄົນນີ້ ບໍ່ກ້າແວ່ເດ້ນີ້. ຄົນກໍຂ້ຽວຫຼາຍກວ່າໂຕ. ວ້າຍ ຕາຍໂລດເດນີ້. ບ່າວສຸກ ບໍ່ໄດ້ຂ້ຽວຕິ? ມາພີ້ ບໍ່ທັນເພິ່ນຕອນໄດ໋. ຂ້ຽວຫຼາຍກວ່າໂຕ. ວ່າເປັນຕາຢ້ານ. ເອົາ ປູກຜັກຫຍັງນີ້? ປູກຜັກສະຫຼັດ ຜັກກາດຈອມ. ອັນນີ້ຍັງເປັນບ້ານທົ່ງຢູ່ບໍ່? ແມ່ນ. ໂອ້ ເປັນເຂດບ້ານທົ່ງຢູ່. ອັນນີ້ລູກສາວຫວາ? ແມ່ນ. ຍັງຮຽນຢູ່? ຈົບແລ້ວ. ອໍ ຈົບແລ້ວເນາະ. ໄປຮຽນຕໍ່ແລ້ວຫວາ? ບໍ່ ໄປຮຽນຕໍ່ ໄປຈ້າງ ໄປບາຍ. ໄປຮັບຈ້າງຮັບບາຍແລ້ວເນາະ. ຈົບ ມ.7 ແລ້ວເນາະ? ຈົບ ມ.4. ອໍ ຈົບ ມ.4 ແລ້ວເພິ່ນອອກ. ໂອ້ ເບິ່ງສວນເພິ່ນ ສວນຄົວ. ສວນຄົວກໍພໍດີ ສ່ຳນີ້ພໍດີ ພໍດີ ພໍດີປູກ. ໝາກມ່ວງກໍປູກອີກ. ບັດມັນຂຶ້ນເດີ ຈະເບິ່ງພີ່ນ້ອງເອີຍ. ບັດມັນຂຶ້ນນີ້ບໍ່ແມ່ນທຳມະດາ. ນີ້ ແຕ່ຂ້ອຍປູກຕອນນັ້ນກໍເຮັດສວນຢູ່ຫັ້ນ. ອອກມາທຳອິດເຮັດສວນ ເຮັດສວນ ເຮັດສວນຢູ່ກົກໝາກມ່ວງໂຕນີ້. ແມ່ນ. ອໍ ໄປເບິ່ງຜູ້ສາວເພິ່ນກຳລັງໜຶ້ງເຂົ້າ. ລູກສາວເພິ່ນຍັງເປັນຜູ້ສາວຢູ່ຕິ? ຜູ້ສາວກໍມາແຕ່ຈ້າງ. ໂອ້ ມາແຕ່ຮັບຈ້າງ ມາແຕ່ຈ້າງຢູ່ໃສ? ວຽງຈັນ. ເບິ່ງໂຕເປັດເພິ່ນກໍມີແດ່ ຊີວິດພໍພຽງຂະໜາດເລີຍ ຢູ່ເຮືອນເພິ່ນ. ນ້ອງຫຍັງກໍວ່າ ອ້າຍລືມຖາມມື້ກີ້ນີ້. ນ້ອງຫຍັງກໍ ອ້າຍລືມຖາມ. ຊື່ໄລ. ນ້ອງໄລ. ແມ່ນ. ໂອ້ ຫາກໍມາແຕ່ເຮັດວຽກບໍ່ລະ? ແມ່ນ. ໄປເຮັດຢູ່ເສີ? ເຮັດຢູ່ວຽງ. ໂອ້ ຢູ່ວຽງຈັນພຸ້ນນະ. ແມ່ນ. ຕົວະ ຢູ່ວຽງຕົວະ. ແມ່ນ. ໂອ້ຍ ເວົ້າວຽງແລ້ວເນາະ ເວົ້າວຽງຈ່ອຍໆແລ້ວບາດນີ້ເນາະ. ຍັງເວົ້າໄທບ້ານນີ້ໄດ້ຢູ່ບໍ່? ຍັງໄດ້ຢູ່. ໄດ້ຢູ່ເດ້. ສຳນຽງວຽງຈັນເລີຍ. ສຳນຽງໄປວຽງຈັນຈ່ອຍແລ້ວ. ບໍ່ເຊື່ອແລ້ວວ່າເປັນສາວອັນບ້ານທົ່ງນະ. ບ້ານທົ່ງແທ້ ແຕ່ເວົ້າໄທຊ້ຳບໍ່ເປັນແລ້ວ. ເວົ້າໄທວຽງຕົວະ ແມ່ນບໍ່ລະ? ແມ່ນບໍ່ ເອື້ອຍເຈົ້າຕົວະລະເນາະ? ລາວບໍ່ໄດ້ຕົວະບໍ່ຕອນລາວມາທຳອິດ? ລາວຕົວະບໍ່? ຕົວະ ອັນນີ້ ມີລູກຈັກຄົນກໍ? ລູກສາມຄົນ. ສາມຄົນ. ເອົ້າ ເຫັນຄືເຫັນແຕ່ສອງຄົນ. ເອົາ ໄປ ແຕ່ເຮົາເດີນທາງຕໍ່ ເຮັດໃດເຮົາຊິໄດ້ເຈີສາວຕາຕານີ້? ຮະ? ຕ້ອງໄດ້ໄປແວ່ ຕ້ອງໄດ້ໄປແວ່ເບິ່ງກ່ອນເນາະ ໄປແວ່ເບິ່ງສາວຕາຕາກ່ອນເນາະ. ເພິ່ນໜ້າຈະຢູ່. ໄປກັນເດີ ໄປກັນເດີນ້ອງ ບາຍບາຍ. ແນ່ ເກັ່ງຫຼາຍ ເກັ່ງຫຼາຍ ເກັ່ງຫຼາຍ. ມື້ໜ້າອ້າຍຊິມາເຈາະເບິ່ງເປັດເຈົ້າມື້ໃດເປັນກິນແລ້ວກ່ອນ. ຮັກຢ້ານໄດ້ມາເຮືອນຫຼັງນີ້ນະ ເພາະວ່າຂັ້ນໝູເພິ່ນກໍຍັງເອົາໄປຕອນ. ເພິ່ນເວົ້າວ່າຄັນຜູ້ໃດແບບວ່າລ້ຽງບໍ່ເຊື່ອງ ຂ້ຽວໜ້ອຍໜຶ່ງ ຖືກຕອນແນ່ນອນ. ສົມພໍນີ້ ອ້າຍເພິ່ນຈັ່ງຮູ້ຄວາມຂະໜາດຫັ້ນນະ ບໍ່ຊັ້ນຖືກຕອນແທ້. ແວະເບິ່ງນ້ອງໆ ເຈົ້າມັກຫຼິ້ນກິລາແທ້ ຢູ່ດີນີ້. ໂອ້ ຊ້ອມໄປນາຕານຕິນີ້ ແມ່ນບໍ່? ຊ້ອມໄປເຈີກັບທີມນາຕານແມ່ນບໍ່? ອໍ ໂຕ ຈາກທີມໂລເປັນທີມເລີເລີຍບາດນີ້. ນີ້ກໍຄືສະໜາມກິລາໃນຊົນນະບົດ ທີ່ນ້ອງໆເພິ່ນໃຊ້ຫຼິ້ນຢູ່ຕະຫຼອດເນາະ ສະໜາມສ້າງຝັນ. ໂອ້ ວ້າຍ ເອົາໄປແຂ່ງຢູ່ກິລາເຈັດສີ ເປັນຫຍັງເປັນອັນນີ້? ມານີ້ກ່ອນ ມານີ້ກ່ອນ ເຈົ້າຊິໄປໃສ? ມາຫາອ້າຍຕຽງຄຳສາກ່ອນ. ຢ່າໃຫ້ອ້າຍຕ້ອງໄດ້ໂພສເຟສອີກວ່າສາວບ້ານທົ່ງຂີ້ຄຸຍ. ສຳບາຍດີ ນ້ອງໆສາວບ້ານທົ່ງ. ຊື່ອີ່ຫຍັງແດ່ນີ້? ແພດ. ແພດ. ນ້ອງແພດກັບນ້ອງຫຍັງ? ຂັນ. ໂດຍ. ເອີ ຕອນອ້າຍໂພສເຟສນັ້ນ ໄດ້ເຫັນອ້າຍໂພສຢູ່ບໍ່? ເຫັນ. ບໍ່ໄດ້ບອກບໍ່ວ່າສາວບ້ານທົ່ງບໍ່ໄດ້ຂີ້ຄຸຍ ພຽງແຕ່ອ້າຍຮັກກາຍຊື່ໆເນາະ. ເອີ ນ້ອງໆຮຽນຢູ່ໃສແດ່ນີ້? ຮຽນຢູ່ຫ້ອງໃດແດ່? ຫ້ອງໃດແດ່? ມ.5 ມ.6. ໂອ້ ມີຄົນງາມປານນີ້ພຸ້ນນະ. ອ້າຍມາແຕ່ເທື່ອບໍ່ເຫັນດອກ ບໍ່ເຫັນອັນສາວບ້ານທົ່ງຈັກຄົນເລີຍເນາະ. ເອີ ຕອນນີ້ຜູ້ໃດເຂົ້າສິລະປະແດ່ບໍ່? ອັນໃດຖະໜັດທີ່ສຸດ? ຮ້ອງເພງ? ເຕະບານ. ເຕະບານ. ວ້າວ ໂອ້ ຫາກະໄດ້ເຫັນຜູ້ສາວມັກກິລາເຕະບານ. ມີອຸປະກອນເຕະແລ້ວບໍ່? ຍັງ. ຍັງເນາະ. ຢາກໄດ້ບໍ່? ຢາກໄດ້ບານເຕະຫຼືບານຕີ? ບານຕີ. ເອີ ເອົາຈັກໜ່ວຍ? ໜ່ວຍ ເອົານີ້ຊິເອົາໃຫ້ຕົວເອງ ຫຼືເອົາໃຫ້ໂຮງຮຽນ? ເອົາໃຫ້ໂຮງຮຽນກໍໄດ້. ເອົາໃຫ້ໂຮງຮຽນເນາະ. ເອົາໃຫ້ຕົວເອງອີກຈັກໜ່ວຍໜຶ່ງເນາະ. ເອີ ກິລາຢູ່ນາຕານທີ່ເພິ່ນຊິຈັດຂຶ້ນນີ້ ພວກນ້ອງໄດ້ໄປບໍ່? ໄປ. ນ້ອງກໍໄປບໍ່? ໂດຍ. ເອີ ເປັນຕົວແທນຂອງໂຮງຮຽນ ຫຼືວ່າໄປເຊຍ? ເປັນຕົວແທນໂຮງຮຽນເລີຍ. ເອີ ນ້ອງຫຼິ້ນກິລາຫຍັງ? ບານເຕະ. ບານເຕະອີກ? ຄືກັນ. ເຕະຄືກັນ. ໂດຍ. ຜູ້ໃດເປັນກອງໜ້າ ກອງກາງ ກອງຫຼັງ ເປັນກັກດ່ຽງ? ນ້ອງວ່າສອງຄົນນີ້ ອ້າຍຊິເຊຍຂ້າງໃດ? ອ້າຍຊິເຊຍຂ້າງສະໜາມ. ເອີ ແມ່ນບໍ່? ແມ່ນ. ດຽວອ້າຍຊິໄປເບິ່ງເດີ ຖ້າມີໂອກາດ. ຢ້ານແຕ່ເພິ່ນຈັດໃສ່ວັນອີ່ຫຍັງກໍ ວັນເຄົ້າດາວ. ວັນທີ 2. ຄັນວັນທີ 2 ໜ້າຈະໄປໄດ້ຢູ່ ແຕ່ວ່າຄັນເພິ່ນຈັດໃສ່ມື້ເຄົ້າດາວ 31 ບໍ ອີ່ຫຍັງນີ້ແຫຼະ ໂອ້ຍ ງານຫຍຸ້ງເລີຍລະ. ຮູ້ຈັກອ້າຍຢູ່ເນາະ? ຮູ້ຈັກ. ເບິ່ງຄລິບອ້າຍຢູ່ເນາະ? ເບິ່ງ. ເຮືອນຢູ່ແຖວເລີ? ຢູ່ແຖວ ແຖວເຮືອນຈານຄັນສິດ. ໂດຍ. ມີທາງເຂົ້າຢູ່. ແມ່ນ ທາງເຂົ້າຢູ່ເນາະ. ຄັນອ້າຍຕຽງກາຍໄປວ່າຊີ້ເດ ໄປຫຼິ້ນຢູ່ເຮືອນນີ້ໄດ້ບໍ່? ເອີ ອ້າຍຕ້ອງຖືຫຍັງໄປແດ່? ຖືຫຍັງກໍໄດ້. ຖືຫຍັງກໍໄດ້. ນ້ຳຫວານປ໋ອງໜຶ່ງ. ຖືໄກ່ໄປໄດ້ບໍ່? ໄດ້. ຖືເປັດໄປໄດ້ບໍ່? ໄດ້. ໄປກິນຢູ່ພຸ້ນໄດ້ບໍ່? ໄດ້. ໂອເຄ ດຽວລົບກວນສາວບ້ານທົ່ງພຽງແຕ່ສ່ຳນີ້ກ່ອນ. ພຽງນ້ອງໆໜ້າຮັກຫຼາຍ ຕັ້ງໃຈຮຽນເດີ ຕັ້ງໃຈຮຽນ ແລ້ວກະຮຽນຈົບແລ້ວກະໄປຮຽນຕໍ່ ຖ້າມີໂອກາດກໍໄປເນາະ. ຄວາມຮູ້ຂອງເຮົານີ້ ຖ້າເຮົາຮຽນສູງເທົ່າໃດ ເຮົາກໍຊິໄດ້ຄວາມຮູ້ ແລ້ວກໍມາເຮັດນາເນາະ. ຢາກຮຽນຫຍັງບໍ່? ຢາກຮຽນ. ຢາກຮຽນຫຍັງ? ຄວາມຝັນ. ຢາກຮຽນຫຍັງ? ເອີຍ ເສັດບາດນີ້. ຢາກຮຽນອາລຸ? ຮະ? ຕຳຫຼວດ. ນ້ອງໄດ້ຮຽນຫຍັງ? ຕຳຫຼວດຄືກັນ. ດຽວໃຫ້ອ້າຍສຸກເປັນໂຈນເດີ. ສົມມຸດອ້າຍສຸກເປັນໂຈນນີ້ ໄລ່ຈັບລາວທັນບໍ່ນີ້? ທັນບໍ່? ທັນເນາະ. ຄືຢູ່ໄດ໋ ຄືໂຈນຢູ່. ອ້າຍຢ້ານແຕ່ລາວນີ້ຊິມາຈັບແຕ່ເຈົ້າກ່ອນ. ເຮັດບໍ່ໄດ້ໄປຮຽນຊ້ຳບໍ່? ແມ່ນ ບໍ່ໄດ້ໄປຮຽນຈ້ອຍ. ສາວຂັນກັບສາວແພ ດເນາະ. ສາວແພັດ ໂອເຄ ດຽວຄອມເມັນໃຕ້ຄລິບໃຫ້ອ້າຍແດ່ເດີ ເພື່ອບາງ FC ຢາກເຂົ້າໄປຕິດຕາມເນາະ. ໂອເຄ ຂອບໃຈນ້ອງໆເດີ ຂອບໃຈຫຼາຍໆ. ເອົາ ນ້ອງໆ ສາວບ້ານທົ່ງ ພີ່ນ້ອງເອີຍ ສາວ ມ.5 ມ.6 ເນາະ ນ້ອງໆນັກຮຽນ. ກໍຂອບໃຈນ້ອງໆທີ່ເຂົ້າມາຕິດຕາມ ເຂົ້າມາໃນລາຍການຂອງພວກເຮົາເນາະ. ກໍສີສັນຖືວ່າຈົບແບບສວຍງາມເລີຍເນາະ. ເອົາ ພີ່ນ້ອງ ດຽວບ່າວຕຽງຂໍລ່ຳລາ EP ນີ້ໄປແຕ່ສ່ຳນີ້ກ່ອນ ເພາະວ່າຄ່ຳແລ້ວເນາະ. ເອົາໄວ້ໂອກາດໜ້າພໍ້ກັນວ່າບ່າວຕຽງຊິໄປໃສ ກໍຝາກຕິດຕາມເດີ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ນ້ອງບໍ່ສຸກເນາະ ໄປກ່ອນ.